ຫຼັງຈາກຄລິບທີ່ແລ້ວທີ່ວ່າໄດ້ເຮັດແຊຄວາມຮູ້ກ່ຽວກັບການໂອນຫຼຽນຈາກລະບົບຂອງ FT Trading ເນາະ ໄປຫາ Binance ເນາະ, ມາຄລິບນີ້ກໍຄືຊິມາແຊຄວາມຮູ້ກ່ຽວກັບການໂອນຈາກລະບົບຂອງ Binance ຫຼືວ່າຈາກກະເປົາຂອງ Binance ໄປຫາກະເປົາຂອງ FT Trading ໂດຍການໃຊ້ໂທລະສັບເຄື່ອງດຽວຄືກັນເນາະ. ເຮົາໄປເບິ່ງກັນເລີຍວ່າມີຂັ້ນຕອນຕົວໃດແດ່ເນາະ. ຂັ້ນຕອນທຳອິດກໍຄືເຮົາຕ້ອງມີກໍຄື Binance ກັບ FT ເນາະ, ເຮົາເຂົ້າເບຣົາເຊີໃດກໍໄດ້ເນາະ. ຖ້າວ່າເປັນ Android ກໍໃຊ້ເປັນ Google Chrome ກໍໄດ້ເນາະ. ເຮົາເຂົ້າໄປ Binance ກ່ອນເນາະ, ເປີດເຂົ້າໄປແອັບ Binance ແລ້ວ ຫຼັງຈາກນັ້ນກໍຄືເຮົາຕ້ອງມີຫຼຽນຢູ່ໃນກະເປົາກ່ອນເນາະ ກ່ອນທີ່ເຮົາຈະໂອນໄປ. ຂອງແອດມິນກໍຄືມີຢູ່ທີ່ 1,200 ຫຼຽນເນາະ. ແອດມິນຈະໂອນໄປຫາກະເປົາຂອງ FT Trading ຢູ່ປະມານ 400 ຫຼຽນເນາະ. ຂັ້ນຕອນທຳອິດກໍເຂົ້າມາໜ້າໂຮມນີ້ກ່ອນນະ ແລ້ວກະມາເຊັກເບິ່ງວ່າກະເປົາຂອງເຮົາມີເທົ່າໃດເນາະ. ກະເປົາ USDT ຂອງແອດມິນຈະມີຢູ່ທີ່ 1,200 ຫຼຽນເນາະ. ຫຼັງຈາກນັ້ນໃຫ້ເຮົາເຂົ້າໄປໃນລະບົບຂອງ FT Trading ກ່ອນເນາະ, ໃຫ້ເຮົາໄປເຊັກເບິ່ງກ່ອນວ່າເຮົາຈະໂອນເຂົ້າກະເປົາ FT Trading ຂອງ account ຕົວໃດເນາະ. ຫຼັງຈາກນັ້ນເນາະ ຖ້າວ່າຜູ້ໃດທີ່ມີຢູ່ໃນບັນຊີຈິງ ກໍໃຫ້ໂອນມາໃສ່ກະເປົາກ່ອນ ຫຼືກັບໂອນໃສ່ wallet ກ່ອນເນາະ. ຫຼັງຈາກນັ້ນກໍກົດໃສ່ກະເປົາເງິນເນາະ, ແລ້ວໃຫ້ເຮົາສັງເກດເບິ່ງໂຕລຸ່ມຢູ່ໃກ້ກັບຄຳວ່າຖອນເງິນເນາະ, ຈະມີຕີລູກສອນລົງມາ ກໍຄືສີຂຽວໆ ກໍຄືຈະຄຳວ່າຕື່ມເງິນໂຕນີ້ເນາະ. ຄລິກເຂົ້າໂຕນີ້ໄປແລ້ວ ໃຫ້ເຮົາສັງເກດເບິ່ງວ່າ Chain Network ຫຼືວ່າ Transfer Network ຂອງການໂອນລະຫວ່າງ FT ມັນຈະມີແຕ່ອັນດຽວ ກໍຄື BEP20 ຫຼືວ່າ BSC ໂຕນີ້ເນາະ. ຫຼັງຈາກນັ້ນເຮົາສັງເກດເບິ່ງເນາະ ເອົາໂຄດ ຫຼືວ່າເອົາເປັນຄັດດອກດິ້ງເອົາກໍໄດ້ເນາະ. ໃຫ້ຂັ້ນຕ່ຳສຸດກໍຄືຈະອະທິບາຍຢູ່ໃນນີ້ເລີຍ ຢູ່ທີ່ 5 USDT ເນາະ. ຫຼັງຈາກນັ້ນແອດມິນຈະຄັດລອກໄປເນາະ, ຄັດລອກເອົາລິງໄປປຶບແລ້ວ ຫຼັງຈາກນັ້ນກໍຄືໃຫ້ເຂົ້າມາທີ່ກະເປົາແລ້ວ ໃຫ້ສັງເກດເບິ່ງວ່າຫຼຽນຂອງເຮົາຈະຢູ່ທີ່ 400 ຫຼຽນເນາະ. ຫາກະຊື້ມາເນາະ 400 ຫຼຽນ ກໍຄືເຂົ້າກະເປົາ Funding ເນາະ, ເພາະວ່າແອດມິນຈະຢູ່ໃນ Spot 800 ກັບ Funding 400. ແອດມິນຈະໂອນຈາກກະເປົາ Funding ໄປຢູ່ທີ່ 400 ເນາະ. ກົດເຂົ້າມານີ້ປຶບແລ້ວ ໃຫ້ເຮົາສັງເກດເບິ່ງຈະມີສາມອັນເນາະ, ຈະມີ Deposit, Withdraw ກັບ Transfer ເນາະ. ໃຫ້ຄລິກໃສ່ຄຳວ່າ Deposit ໂອ້ ແມ່ນ Withdraw ໂຕນີ້ເນາະ, ຂໍອະໄພເດີ. ກົດເຂົ້າຄຳວ່າ Withdraw ໂຕນີ້ແລ້ວ ໃຫ້ສັງເກດເບິ່ງເນາະ ກະເປົາ USDT ຂອງເຮົາຈະມີຢູ່ທີ່ 1,200 ຫຼຽນເນາະ. ກໍຄືກົດເຂົ້າໄປເລີຍ, ກົດເຂົ້າກະເປົາໄປປຶບແລ້ວ ໃຫ້ເຮົາເລືອກເອົາ ຈະມີສອງອັນເນາະ, ກໍຄືຈະມີ Chain Crypto Network ໂຕນີ້ເນາະ. ໃຫ້ເຮົາສັງເກດເບິ່ງເນາະ, ໃຫ້ເຮົາເອົາໂຕທຳອິດເລີຍເນາະ, ຄລິກເຂົ້າໂຕທຳອິດປຶບແລ້ວ ໃຫ້ເຮົາສັງເກດເບິ່ງໂຕທຳອິດ ກໍຄື Address ກໍຄືຈະເປັນທີ່ຢູ່ຂອງກະເປົາເນາະ. ໂຕທີສອງກໍຄື Network ກໍຄື Chain ກະເປົາທີ່ເຮົາຈະໂອນໄປໃຫ້ຕົງກັນເນາະ. ໂຕທີສາມກໍຄືຈຳນວນຫຼຽນທີ່ເຮົາຈະໂອນໄປ. ໃຫ້ເຮົາ ຖ້າວ່າບໍ່ໝັ້ນໃຈ ໃຫ້ເຮົາເຂົ້າໄປກວດເບິ່ງກະເປົາຂອງ FT Trading ບາດໜຶ່ງເນາະ, ກັບເຂົ້າມາໜ້າ FT Trading ເນາະ, ແລ້ວເຮົາກົດຄັດດອກປຶບແລ້ວ ໃຫ້ກັບໄປໜ້າຫວ່າງກີ້ນີ້ເນາະ, ກໍຄື Address ກໍຄືຈະເປັນທີ່ຢູ່ຂອງກະເປົາເນາະ, ທີ່ຢູ່ຫັ້ນແຫຼະເນາະ. ກົດເຂົ້າໄປປຶບແລ້ວ Network ກໍຄືເມື່ອກີ້ນີ້ໄດ້ແຕ່ຢູ່ທີ່ ເຮົາສັງເກດເບິ່ງເດີ ຈະມີຢູ່ທີ່ BSC ຫຼືວ່າ BEP20 ເນາະ, ຈະໄດ້ແຕ່ Chain ດຽວນີ້ເນາະ. ເຮົາກໍເລືອກເອົາຢູ່ທີ່ BEP20 ໂຕທຳອິດເລີຍເນາະ, ຈະມີຫຼາຍໆອັນເນາະ, ແຕ່ວ່າ FT ໂອນໄດ້ແຕ່ Chain ດຽວນີ້ເນາະ. ຄລິກເຂົ້າໄປເນາະ ທຳອິດປຶບແລ້ວ ເຮົາສັງເກດເບິ່ງໂຕທີສອງກໍຄື ໂຕທີສາມກໍຄືຈຳນວນຫຼຽນ. ແອດມິນຈະໂອນໄປຢູ່ທີ່ 400 ເນາະ, ພິມໃສ່ 400 ຫຼຽນເນາະ. ຫຼັງຈາກນັ້ນກໍຄືໃຫ້ສັງເກດເບິ່ງກະເປົາເນາະ, ທີ່ຢູ່ຂອງກະເປົາໃຫ້ລະອຽດເນາະ. ສຳຄັນທີ່ສຸດກໍຄື Chain Network ໂຕນີ້ເນາະ, ໃຫ້ສັງເກດເບິ່ງ ເພາະວ່າ FT ກັບ Binance ສາມາດໂອນ Connect ຫາກັນໄດ້ແຕ່ Chain Network ຂອງ BEP20 ໂຕນີ້ເນາະ. ຫຼັງຈາກທີ່ເຮົາກວດເບິ່ງວ່າໝັ້ນໃຈແລ້ວ ເຮົາກໍກົດ Withdraw ໂຕສີເຫຼືອງໄປເລີຍເນາະ. ຫຼັງຈາກນັ້ນມັນຈະເດ້ງຂຶ້ນມາໜ້ານີ້ ກໍຄືໃຫ້ເຮົາມາເຊັກອີກບາດໜຶ່ງເນາະ, ເຊັກທີ່ຢູ່ກະເປົາ ແລ້ວກະ Chain Network ວ່າມັນໂອເຄແລ້ວບໍ່ເນາະ, ຖືກແລ້ວບໍ່ເນາະ. ກໍຄືໂຕທຳອິດກໍຄື Network ກັບ BEP20 ຖືກແລ້ວ. ໂຕທີສອງກໍຄື Address ກັບທີ່ຢູ່ຂອງກະເປົາເນາະ, ໃຫ້ສັງເກດເບິ່ງເລກຂອງກະເປົາວ່າຖືກກັນແລ້ວບໍ່ເນາະ. ໂຕແອດມິນຖືກແລ້ວ. ໂຕທີສາມກໍຄືຈຳນວນຫຼຽນເນາະ, ໂຕທີສີ່ກໍຄືອາດຈະເປັນ Network Fee ໂຕນີ້ ມັນຈະມີຄ່າທຳນຽມ ຫຼືວ່າຄ່າແກັສລະຫວ່າງການໂອນໄປຫາກັນເນາະ. ຖ້າວ່າໂອນຈາກ Binance ໄປຫາກະເປົາ FT ຈະຢູ່ທີ່ 0.2 ເນາະ, ປົກກະຕິຈະເປັນ 0.33 ເນາະ, ຫຼືວ່າຖ້າເປັນ FT ມາ Binance ນະຈະຢູ່ທີ່ 1 ຫຼຽນເນາະ. Wallet ກໍຄືຈະເປັນ Spot Wallet ເນາະ. ໂອເຄ ສັງເກດເບິ່ງເນາະ ແຕ່ລະອັນ ກໍຄືຖ້າວ່າໝັ້ນໃຈແລ້ວກໍກົດ Confirm ເລີຍເນາະ. ກົດ Confirm ປຶບແລ້ວ ມັນຈະເດ້ງຂຶ້ນມາໜ້ານີ້ເນາະ, ເນັດຊ້າເນາະ. ເດ້ງຂຶ້ນມາປຶບແລ້ວຈະເຫັນເນາະ, ຈະເຫັນຕົວນີ້ກໍຄື Authenticator App ເນາະ ກໍຄືລະຫັດ 2FA ຫຼື ລະຫັດສອງຊັ້ນທີ່ເຮົາຕັ້ງໄວ້ກ່ອນໜ້ານີ້ແລ້ວເນາະ. ຖ້າວ່າຜູ້ໃດທີ່ວ່າສະໝັກຢືນຢັນຕົວຕົນຜ່ານຈາກ Binance ກໍຄືຕ້ອງໄດ້ຢືນຢັນລະຫັດສອງຊັ້ນເພື່ອຄວາມປອດໄພເນາະ. ໃຫ້ເຮົາເຂົ້າໄປກົດເອົາລະຫັດຢູ່ນັ້ນເລີຍເນາະ. ແອດມິນຈະຕັ້ງຢູ່ທີ່ Auth ເນາະ. ຫຼັງຈາກນັ້ນຄັດລອກມາວາງໃສ່ເລີຍເນາະ. ປຶບແລ້ວ ກົດໄປເລີຍເນາະ. 400 ຫຼຽນເນາະ. ເວລາໂອນຈະມີເວລາວັນທີໂອນເນາະ. ເຮົາກໍກົດ View Story ໄປເລີຍເນາະ. ຫຼັງຈາກນັ້ນກໍຄືລໍຖ້າເນາະ. ຖ້າວ່າເນັດໄວກໍຈະຢູ່ທີ່ປະມານບໍ່ເກີນນາທີເນາະ. ຖ້າວ່າ Chain Network Connect ຫາກັນ ຖ້າວ່າມີບັນຫາກໍຄືຕ້ອງໄດ້ລໍຖ້າຈັກໜ້ອຍເນາະ. ຖ້າວ່າບໍ່ມີບັນຫາກໍລໍ ມັນກໍຂຶ້ນກັບອິນເຕີເນັດ ລໍຖ້າປະມານ 30 ວິ ຫຼື 1 ນາທີເນາະ. ແລ້ວເຮົາກໍຈະເຂົ້າໄປກົດເບິ່ງໃນລະບົບ FT ວ່າຈະໄດ້ເທົ່າໃດເນາະ. ຕາມທີ່ວ່າເບິ່ງກໍຄືຈະໄດ້ຢູ່ທີ່ 399.8 ເນາະ ເພາະວ່າມັນຕັດຄ່າທຳນຽມຢູ່ທີ່ 0.2 ເນາະ. ໂອເຄ ໄດ້ແລ້ວບໍ່ເນາະ? ຍັງບໍ່ທັນໄດ້ເນາະ. ເຮົາເຂົ້າໄປໜ້າທີ່ຂອງ FT ກະເປົາຂອງ FT ເບິ່ງວ່າໄດ້ແລ້ວບໍ່ເນາະ. ໂອເຄ ເຂົ້າມາລະ ໄວເນາະ ຖືວ່າໄວຢູ່ເນາະ. ບາງທີມັນກໍຂຶ້ນກັບອິນເຕີເນັດເນາະ. ເຂົ້າມາແລ້ວຢູ່ທີ່ 399.8 ຫຼຽນເນາະ ຖືວ່າສຳເລັດເນາະ ຖືວ່າສຳເລັດການໂອນຈາກກະເປົາຂອງ Binance ມາຫາ FT ກໍປະມານນີ້ເນາະ ງ່າຍໆເລີຍ. ພຽງແຕ່ເຮົາມີຫຼຽນຢູ່ໃນກະເປົາຂອງ Binance ແລ້ວກໍມີແຕ່ໂອນເຂົ້າມາກະເປົາຂອງ FT ກໍຄືວິທີງ່າຍໆປະມານນີ້ເນາະ. ຖ້າວ່າຜູ້ໃດທີ່ວ່າບໍ່ເຄີຍໂອນ ຫຼືວ່າຢາກຮຽນຮູ້ ຢາກສຶກສາ ຫຼືວ່າຢາກເກັບຫຼຽນຕ່າງໆຢູ່ໃນກະເປົາ Binance ກໍສາມາດໄປສຶກສາເບິ່ງໄດ້ເນາະ. ຄລິບນີ້ກໍມີແຕ່ສ່ຳນີ້ເດີ.